ສະບາຍດີທຸກຄົນເນາະ, ມື້ນີ້ເຮົາກະຊິພາມາສອນແລກປ່ຽນຄະແນນ ຈາກທີ່ເຮົາຕື່ມບັດ, ຄະແນນຈະສະສົມໃນບັດ ແລ້ວກໍແລກມາປ່ຽນເປັນດາຕ້າ. ຈະມີວິທີໃດແດ່ນັ້ນ ດຽວມາເບິ່ງນຳກັນເລີຍ. ກ່ອນອື່ນເຮົາກໍກົດ *9000 ແລ້ວກະສີ່ຫຼ່ຽມໂທອອກ. ລໍຖ້າ. ກ່ອນອື່ນເຮົາກະຈະກວດຄະແນນຂອງເຮົາກ່ອນວ່າຄະແນນຂອງເຮົາມີເທົ່າໃດ. ກົດເລກ 1 ຄົ້ນຫາ. ຫຼັງຈາກນັ້ນ ຄະແນນກໍຈະຂຶ້ນມາໃຫ້ເຮົາເຫັນ. ຕອນນີ້ຄະແນນຂອງຂ້ອຍກໍມີຢູ່ປະມານ 40,000 ປາຍ. ຫຼັງຈາກນັ້ນເຮົາກໍກົດຄືເກົ່າເລີຍ *9000 ຕາມດ້ວຍສີ່ຫຼ່ຽມ ແລ້ວໂທອອກ. ລໍຖ້າ. ເມື່ອເຮົາຮູ້ຄະແນນເຮົາຮຽບຮ້ອຍແລ້ວ, ຈາກນັ້ນເຮົາກໍກົດເລກ 2 ກໍຈະມີໜ້າຕານີ້ຂຶ້ນມາເນາະ. ຫຼັງຈາກນັ້ນເຮົາກໍກົດເລກ 1 ເພື່ອແລກຄະແນນ. ເຮົາກໍຈະເບິ່ງວ່າເຮົາຈະເລືອກເອົາຄະແນນໂຕໃດ. ເຮົາຈະເລືອກເອົາໂຕທີ 1 ກົດເລກ 1. ຫຼັງຈາກນັ້ນກໍລໍຖ້າ. ມັນຈະສົ່ງມາບອກວ່າແລກປ່ຽນຄະແນນ 10,000 ຄະແນນເນາະ, ຈະໄດ້ດາຕ້າຢູ່ 2 ເມກະໄບ. ຫຼັງຈາກນັ້ນກໍກົດເລກ 1 ຕົກລົງ ແລ້ວສົ່ງ. ລໍຖ້າ ກົດຕົກລົງ. ຫຼັງຈາກນັ້ນກໍຈະມີຂໍ້ຄວາມເດ້ງຂຶ້ນມາ, ກົດເຂົ້າເບິ່ງເລີຍ. ລູກຄ້າໄດ້ແລກປ່ຽນຄະແນນ 10,000 ເມກະໄບ, ໄດ້ຮັບດາຕ້າຢູ່ 2.500 ເມກະໄບ. ມາຮອດນີ້ການແລກປ່ຽນຄະແນນເປັນດາຕ້າກໍສຳເລັດຮຽບຮ້ອຍແລ້ວ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ເປັນກຳລັງໃຈໃຫ້, ກົດໄລກົດແຊໃຫ້ແດ່ເດີ. ບາຍບາຍ.